ແມ່ນແທ້ຫຼືບໍ່ ເຈົ້າໜ້າທີ່ສາມາດກັກໂຕຜູ້ຕ້ອງສົງໄສວ່າກໍ່ເຫດປຸ້ນຄຳຢູ່ທີ່ເມືອງນານ ແຂວງຫຼວງພະບາງ ຈັບໄດ້ໜຶ່ງຄົນ. ລາຍລະອຽດໄປຟັງພ້ອມໆກັນ. ທັກທາຍສະບາຍດີ FC ທຸກໆທ່ານ, ມາພົບມາພໍ້ກັນຄລິບນີ້. ທ່ານຜູ້ຊົມ FC ແຟນຄລັບ ພີ່ນ້ອງຊາວລາວ ພີ່ນ້ອງຊາວໄທ ທີ່ຄອຍຕິດຕາມເລື່ອງລາວໂຈນປຸ້ນຄຳຢູ່ທາງແຂວງຫຼວງພະບາງ. ທ່ານຜູ້ຊົມ FC ແຟນຄລັບ, ຜ່ານມາຊ່ວງໄລຍະຫຼັງໆນີ້ເນາະ ກໍ່ເຫດໂຈນປຸ້ນຮ້ານຄຳ, ໂຈນປຸ້ນເຮືອນປຸ້ນຊານ, ໂຈນດຶງສາຍຄອກສາຍຄໍ ເກີດຂຶ້ນຕາມແຂວງຕ່າງໆ ຢູ່ໃນນະຄອນຫຼວງກະມີໃຫ້ເຫັນເຊັ່ນດຽວກັນ ແລະ ຄັ້ງລ່າສຸດເກີດຂຶ້ນໃນວັນທີ 25 ຕອນສາຍໆໜ້ອຍໜຶ່ງ. ທ່ານຜູ້ຊົມ FC ແຟນຄລັບ, ໄດ້ມີເຫດການໂຈນສອງຄົນຖືປືນອາກ້າ ເຂົ້າໄປບຸກປຸ້ນຮ້ານຄຳຢູ່ທີ່ເມືອງນານຂອງແຂວງຫຼວງພະບາງ ແລ້ວກໍກາຍເປັນຂ່າວຮືຮາຕາມສື່ສັງຄົມໂຊຊຽວຕ່າງໆ. ຫຼາຍຄົນກໍອອກມາເວົ້າສຽງດຽວກັນວ່າ ປຸ້ນແລ້ວກະປຸ້ນ, ມັນກະຄົງຈະບໍ່ມີທາງທີ່ເຈົ້າໜ້າທີ່ຈະຈັບໄດ້. ຄັ້ງນີ້ປາກົດວ່າເຈົ້າໜ້າທີ່ແຂວງຫຼວງພະບາງອອກໂຕຢ່າງໄວວາ ແລະ ສາມາດຈັບໜຶ່ງໃນຄົນຮ້າຍທີ່ປຸ້ນຄຳຄັ້ງນີ້ເອົາໄວ້ໄດ້, ເຊິ່ງມັນເປັນການກອບກູ້ຊື່ສຽງກຽດຕິຍົດຂອງເຈົ້າໜ້າທີ່ລາວເອົາໄວ້ໄດ້. ທ່ານຜູ້ຊົມ FC ແຟນຄລັບ, ຈັບໄດ້ໜຶ່ງຄົນ ແລະ ຍັງຮູ້ອີກວ່າຄົນນີ້ຢູ່ບ້ານໃດ ແລະ ຄູ່ຮ່ວມຊະຕາກຳ ຫຼືວ່າຄູ່ຮ່ວມໄປປຸ້ນຄັ້ງນີ້ກະຮູ້ເມືອງຢູ່ເມືອງໃດ ແລະ ອາວຸດປືນທີ່ໃຊ້ໄປປຸ້ນຄັ້ງນີ້ແມ່ນອາວຸດຂອງໃຜ ຢູ່ບ້ານໃດ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ແມ່ນອີງຕາມໜັງສືພິມພັດທະນາ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ຂ້ອຍບໍ່ແນ່ໃຈວ່າຂ່າວແທ້ຫຼືຂ່າວປອມ. ອັນນີ້ອີງຕາມເນາະ ເປັນເພຈຂອງໜັງສືພິມລາວພັດທະນາ ໄດ້ອອກຂຽນຂ່າວເມື່ອ 31 ນາທີທີ່ຜ່ານມານີ້ ບອກວ່າຈັບຕົວໄດ້ແລ້ວໜຶ່ງຄົນ ໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ. ຕອນຄ່ຳວັນທີ 25 ກັນຍາ 2025 ເຈົ້າໜ້າທີ່ສາມາດຈັບຕົວໄດ້ແລ້ວໜຶ່ງຄົນ ໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ ຊື່ທ້າວ ຕື່ເລົ່າ ວ່າຊັ້ນເດ ອາຍຸ 33 ປີ ບ້ານພູຊ້າງຄຳ ນະຄອນຫຼວງພະບາງ ແຂວງຫຼວງພະບາງ. ສ່ວນຜູ້ຮ່ວມກໍ່ເຫດອີກຄົນໜຶ່ງຊື່ທ້າວປິກ ຢູ່ເມືອງຈອມເພັດ ແຂວງຫຼວງພະບາງ. ເຈົ້າໜ້າທີ່ກຳລັງເລັ່ງຊອກຫານຳຈັບໂຕມາດຳເນີນຄະດີແລ້ວ. ສຳລັບປືນ ທ່ານຜູ້ຊົມ, ປືນແມ່ນຂອງຄົນທີ່ຊື່ວ່າທ້າວດິກ ຫຼື ທ້າວດຶກນີ້ແຫຼະ ຢູ່ທາງບ້ານພູຊ້າງຄຳ ແລະ ໂຈນຄົນດັ່ງກ່າວນີ້ເນາະ ກະຢູ່ບ້ານພູຊ້າງຄຳ ນະຄອນຫຼວງພະບາງນັ້ນເອງ. ທ່ານຜູ້ຊົມເອີຍ, ອາຍຸ 33 ປີ ຕື່ເລົ່າ ຕາມທີ່ຟັງຊື່ແລ້ວເປັນຊົນເຜົ່າມົ້ງ. ທ່ານຜູ້ຊົມ FC ແຟນຄລັບ, ຄົນຢູ່ໃນເມືອງຫຼວງພະບາງເດີນທາງໄປຫາເມືອງນານເປັນໄລຍະທາງ 60 ກວ່າກິໂລ ເພື່ອໄປປຸ້ນຄຳ, ກະຫວັງວ່າປຸ້ນແລ້ວໜີເຂົ້າມາໃນຫຼວງພະບາງ ຄິດວ່າຈະປອດໄພ. ເຮັດແນວໃດໄດ້ ທ່ານຜູ້ຊົມ FC ແຟນຄລັບ? ຄັ້ງນີ້ໜີບໍ່ລອດ, ຄິດວ່າຈະນຳແບບໂຈນຢູ່ທາງພາກກາງ, ຈະນຳໂຈນຢູ່ທາງພາກເໜືອເຂດແຂວງບໍ່ແກ້ວ. ໃນທີ່ສຸດ ເຈົ້າໜ້າທີ່ຕຳຫຼວດແຂວງຫຼວງພະບາງອອກໂຕກະທັນຫັນ, ຈັບໂຕໄດ້ຢ່າງໄວວາ. ທ່ານຜູ້ຊົມ FC ແຟນຄລັບ, ຂ່າວເຫຼົ່ານີ້ນອກຈາກໜັງສືພິມລາວພັດທະນາແລ້ວ ກໍຍັງມີເພຈຊື່ວ່າປະກາດ ກໍອອກມາເຄື່ອນໄຫວເຊັ່ນດຽວກັນ ບອກວ່າຈັບໄດ້ແລ້ວ. ແຕ່ໄປເຂົ້າສອດສ່ອງເບິ່ງເພຈດັງອີກເພຈໜຶ່ງ ຊື່ວ່າເພຈໂທລະໂຄ່ງ ຍັງບໍ່ເຫັນອອກມາຢືນຢັນເທື່ອ. ທ່ານຜູ້ຊົມ FC ແຟນຄລັບ, ຖ້າຫາກວ່າເປັນເພຈໜັງສືພິມລາວພັດທະນາອອກມາເຄື່ອນໄຫວ, ມັນກໍເກືອບວ່າແນ່ໃຈເກືອບ 100% ແລ້ວ ວ່າມັນຈະເປັນເນາະ ວ່າມັນຈະເປັນຂ່າວຈິງ. ດຽວຈະເຂົ້າໄປສອດສ່ອງເບິ່ງເດີ. ໂຕນີ້ເພຈນີ້ແມ່ນຜູ້ຕິດຕາມແມ່ນເທົ່າໃດນີ້? 970,000 ວ່າທ່ານຜູ້ຊົມ. ຖ້າຜູ້ຕິດຕາມຫຼາຍປານນີ້ ຫຼືວ່າ 9.7 ໜ້າຈະເປັນ 970,000 ຜູ້ຕິດຕາມຫຼາຍປານນີ້ ໜ້າຈະເປັນໜັງສືພິມ ລາວພັດທະນາເພດຈິງເພດແທ້. ທ່ານຜູ້ຊົມ FC ແຟນຄລັບ ຖ້າຫາກຜູ້ໃດໄດ້ຟັງແລ້ວ ຮູ້ຂໍ້ມູນຂ່າວສານ ຮູ້ວ່າຂ່າວນີ້ເປັນເລື່ອງຈິງ ກະສາມາດສົ່ງຂ່າວມາຫາກັນຢູ່ໃຕ້ຄອມເມັນໄດ້ເດີ ເພື່ອມາຢືນຢັນເລື່ອງນີ້. ທ່ານຜູ້ຊົມ FC ແຟນຄລັບ ນີ້ມັນເປັນນິມິດໝາຍທີ່ດີວ່າເນາະ ເຈົ້າໜ້າທີ່ບ້ານເຮົາກະຍັງມີຄວາມອາດສາມາດເນາະ ກະສາມາດຈັບໂຈນປຸ້ນຄຳຄັ້ງນີ້ໄດ້ ແລະ ຄັນຖ້າກໍລະນີວ່າຈັບຄັ້ງນີ້ໄດ້ນະ ມັນຈະບໍ່ມີຜູ້ໃດມາກ້າຢຽມເຈົ້າໜ້າທີ່ຕຳຫຼວດທາງແຂວງຫຼວງພະບາງ ເຊິ່ງເປັນເມືອງທ່ອງທ່ຽວ ເຊິ່ງເປັນແຂວງທີ່ມີຊື່ສຽງອັນດັບຕົ້ນໆຂອງລາວຂອງພວກເຮົາເນາະ. ໄດ້ຍິນວ່ານະ ເຂົາເຈົ້າປຸ້ນຄຳຄັ້ງນີ້ໄປນະ ໄດ້ເປັນ 100 ກວ່າບາດ ຕົກເປັນມູນຄ່າເງິນພວກເຈົ້າວ່າທໍ່ໃດ? ໂທ້ໆໆ ດຽວນີ້ບາດໜຶ່ງເທົ່າໃດ? 40 ລ້ານ. 100 ກວ່າບາດ ມັນຕົກເທົ່າໃດ? ປາດໂທ້ ຂ້ອຍບໍ່ຢາກເວົ້າເລີຍ ເປັນເງິນ ປາດໂທ້. ເອົາເປັນວ່າສະຫຼຸບເນາະ ຂ່າວໆໂຕນີ້ຂ້ອຍກໍບໍ່ຢືນຢັນວ່າເປັນຄວາມຈິງຫຼືບໍ່ຈິງ. ໃຫ້ພວກເຈົ້າເຂົ້າໄປໃນແອັບຟ້າ ໄປຂຽນວ່າໜັງສືພິມລາວພັດທະນາ ແລ້ວກໍຈະເຫັນຂ່າວໆໂຕນີ້ອອກເມື່ອປະມານ 30 ກວ່ານາທີ. ນອກຈາກນີ້ກໍຍັງເຫັນເພຈຂອງຊື່ວ່າປະກາດ ກໍເອົາມາລົງຂ່າວ ແລ້ວກໍມີແອັບຟ້າສ່ວນໂຕຂອງຜູ້ໜຶ່ງຊື່ວ່າໂຕໂຕ້ CTP ກໍເອົາມາລົງຂ່າວເຊັ່ນດຽວກັນວ່າຈັບໄດ້ແລ້ວ. ອັນໂຕເພຈອັນນ່າ ອີກເພຈໜຶ່ງຫັ້ນທ່ານຜູ້ຊົມ ອີກເພຈໜຶ່ງຊື່ວ່າປະກາດນີ້ ມີຮອດອັນນ່າ ຄຳສາລະພາບທີ່ເຈົ້າໜ້າທີ່ຕຳຫຼວດຂຽນຂຶ້ນມາໃນການສອບຖາມ ໃນການອັນນັ້ນເນາະ. ດຽວຊິເບິ່ງໃນປະກາດທ່ານຜູ້ຊົມ ນີ້ນະ. ນີ້ນະ ໂຕຊື່ວ່າປະກາດ ຜູ້ກໍ່ເຫດ ໜຶ່ງ ຊື່ທ້າວຕື້ເລົ່າ ອາຍຸ 31 ປີ. ເອົ້າ ບາດຢູ່ເພຈລາວພັດທະນາ ອາຍຸ 33 ປີ. ອັນນີ້ຊື່ທ້າວ ອັນນີ້ເຂົາເຈົ້າຂຽນແນວນີ້ເລີຍໄດ໋ ເຫັນບໍ່? ມັນເປັນຄືສຳນວນອັນນ່າ ສຳນວນສືບສວນສອບສວນບໍ່ ຫຼືຈັກຢ່າງ. ທ້າວຕື້ເລົ່າ ອາຍຸ 31 ປີ ອາຊີບວ່າງງານ ຢູ່ໜ່ວຍ 10 ເນາະ ໜ່ວຍ 10 ເຮືອນເລກທີ 9 ບ້ານພູຊ້າງຄຳພຸ້ນນະ ນະຄອນຫຼວງພະບາງ. ມີຮອດຊື່ພໍ່ຊື່ແມ່ ແຕ່ຂໍບໍ່ອ່ານເດີເນາະ. ຜູ້ຮ່ວມຂະບວນການຊື່ທ້າວປິກ ບໍ່ຊາບບ້ານ ແຕ່ວ່າຮູ້ວ່າຢູ່ເມືອງຈອມເພັດ ເຫັນບໍ່ລະ? ເຈົ້າຂອງປືນວ່າຊັ້ນ AK ຊື່ທ້າວດິກ ຢູ່ບ້ານພູຊ້າງຄຳ. ກະຂ້ອງໃຈຢູ່ວ່າ ປະຊາຊົນທົ່ວໄປສາມາດຄອບຄອງປືນອາກ້າໄດ້ຫວາ? ຫຼືວ່າເຈົ້າຂອງປືນອາກ້າເປັນເຈົ້າໜ້າທີ່? ອັນນີ້ຕ້ອງຢູ່ໃນຂັ້ນຕອນສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດ. ຄລິບນີ້ກະນຳເອົາການເຄື່ອນໄຫວລ່າສຸດ ອັບເດດລ່າສຸດ ທ່ານຜູ້ຊົມ FC ແຟນຄລັບເນາະ. ໄດ້ຍິນຂ່າວໆຕາມນີ້ ເຮົາກະອ່ານຕາມທີ່ເພຈຂ່າວຕ່າງໆເອົາມາລົງຂ່າວ. ສ່ວນຈະຈິງຫຼືບໍ່ຈິງ ໃຫ້ທຸກຄົນໃຊ້ວິຈາລະນະຍານ ແລ້ວກະຊອກຫາຂໍ້ມູນທາງລາຊະການອີກຕື່ມກໍແລ້ວກັນ. ສຳລັບຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້. ສະບາຍດີ.